າະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 1 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງ ໃນບິກແມັດເມືອງລອນດອນ ເຕະໃນເວລາ 23 ໂມງ 30 ຂອງຄືນນີ້. ການພົບກັນລະຫວ່າງຈ່າຝູງປືນໃຫຍ່ອາເຊນອລ ແຂ່ງໄປແລ້ວ 28 ນັດ ມີ 61 ຄະແນນ ຈະເປີດບ້ານຕ້ອນຮັບການໄປເຢືອນຂອງອັນດັບຫ້າ ເຊລຊີ ແຂ່ງໄປແລ້ວ 27 ນັດ ມີ 45 ຄະແນນ. ອາເຊນອລເຈົ້າບ້ານມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງນິ່ງ, ເກມໃນບ້ານຖືວ່າເປັນຈຸດແຂງຂອງບານໄດ້ດີ, ເກມບຸກມີຄວາມຫຼາກຫຼາຍ ໂດຍສະເພາະການເຂົ້າທຳຈາກທາງລິມເສັ້ນ. ສ່ວນເຊລຊີທີມເຢືອນຟອມຍັງຂຶ້ນໆລົງໆຕາມສະໄຕຂອງພວກເຂົາໃນລະດູການນີ້, ເກມຮັບຍັງຄົງມີພາດໃຫ້ເຫັນ. ສ່ວນເກມສວນກັບໄວຂອງພວກເຂົາຍັງຖືວ່າອັນຕະລາຍ, ຖ້າຫາກມີພື້ນທີ່ອາດຈະມີລຸ້ນຍິງປະຕູໄດ້. ທັງສອງທີມຕ່າງຝ່າຍຕ້ອງການຄະແນນທີ່ສຳຄັນ, ອາເຊນອລຕ້ອງການຄະແນນເພື່ອໜີຫ່າງຈາກຊິຕີທີ່ກຳລັງຈີ້ເຂົ້າມາ, ສ່ວນເຊລຊີພວກເຂົາຕ້ອງການຄະແນນເພື່ອລຸ້ນພື້ນທີ່ຢູຟາແຊມປຽນລີກໃນລະດູການໜ້າ. ຮູບເກມຄາດວ່າທັງສອງທີມໜ້າຈະຫຼິ້ນດ້ວຍຄວາມຮັດກຸມ, ຖ້າຫາກມີທີມໃດທີມໜຶ່ງສາມາດຍິງປະຕູຂຶ້ນນຳໄດ້ກ່ອນ, ເກມຈະເປີດທັນທີ. ເບິ່ງຈາກພາບລວມໃນເກມນີ້ແລ້ວ ຍັງຄົງໃຫ້ເຈົ້າບ້ານອາເຊນອລດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາເຊນອລຈະເປີດບ້ານເສືອນເອົາຊະນະເຊລຊີໄປດ້ວຍສະກໍ 2 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສອງ ເຕະໃນເວລາ 21 ໂມງ 00 ຂອງຄືນນີ້. ການພົບກັນລະຫວ່າງແມນເຊສເຕີຢູໄນເຕັດ ອັນດັບສີ່ ມີ 48 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຄຣິສຕັນພາເລສ ອັນດັບ 13 ມີ 35 ຄະແນນ. ແມນຢູຟອມໃນຊ່ວງຫຼັງຖືວ່າກຳລັງມາ, ຊະນະຫຼາຍເກມ, ມີຄວາມໝັ້ນໃຈຄ່ອນຂ້າງສູງ. ເກມໃນບ້ານຂອງພວກເຂົາຖືວ່າໄວ້ໃຈໄດ້, ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ແລະທີ່ສຳຄັນເກມນີ້ຖ້າຫາກພວກເຂົາສາມາດເກັບໄຊຊະນະເໜືອພາເລສໄດ້ຈະຂຶ້ນທີສາມທັນທີ. ສ່ວນພາເລສຟອມຍັງຂຶ້ນໆລົງໆ, ຄວາມໝັ້ນໃຈຂອງທີມຖືວ່າບໍ່ຄ່ອຍດີ ຫຼັງຈາກທີ່ມີບັນຫາພາຍໃນທີມເລື່ອງໂຄ້ດ. ເກມເຢືອນຂອງພວກເຂົາມັກຈະຫຼິ້ນດ້ວຍຄວາມຮັດກຸມ, ເນັ້ນຮັບເລິກ ແລະ ລໍຈັງຫວະການຫຼິ້ນເກມສວນກັບ. ເກມນີ້ຖ້າຫາກພວກເຂົາເສຍປະຕູແລກໃຫ້ແມນຢູ, ພວກເຂົາຈະຫຼິ້ນຍາກທັນທີ. ຖ້າເບິ່ງຈາກຟອມໂດຍລວມໃນຊ່ວງຫຼັງ, ເກມນີ້ຍັງຄົງໃຫ້ແມນຢູດູດີກວ່າ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນເຊສເຕີຢູໄນເຕັດຈະເປີດບ້ານເອົາຊະນະຄຣິສຕັນພາເລສໄປດ້ວຍສະກໍ 2 ປະຕູຕໍ່ 0. ມາກັນຕໍ່ທີ່ຄູ່ສຸດທ້າຍໃນຄ່ຳຄືນນີ້, ການພົບກັນລະຫວ່າງຟູແລມອັນດັບ 10 ມີ 37 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງອັນດັບ 16 ທອດແນມຮອດສະເປີ ມີ 29 ຄະແນນ. ຟູແລມເຈົ້າບ້ານມີຟອມການຫຼິ້ນລ່າສຸດທີ່ບໍ່ຄ່ອຍດີເທົ່າໃດ, ແພ້ຄ່ອນຂ້າງຫຼາຍເກມ, ຄວາມໝັ້ນໃຈຖືວ່າຕົກຕ່ຳ, ເກມຮັບມີບັນຫາເສຍປະຕູຄ່ອນຂ້າງງ່າຍ, ໂດຍສະເພາະເວລາທີ່ເຈີທີມທີ່ຫຼິ້ນເກມບຸກໄວ. ສ່ວນສະເປີທີມເຢືອນ ພວກເຂົາມີຟອມການຫຼິ້ນທີ່ແທບຈະບໍ່ຕ່າງກັນ, ແພ້ຫຼາຍເກມ. ປັດຈຸບັນທີມມີບັນຫາຄ່ອນຂ້າງຫຼາຍ, ໂດຍສະເພາະໃນຕາຕະລາງຄະແນນທີ່ຢູ່ໃນໂຊນທີ່ກຳລັງໜີຕົກຊັ້ນ. ເກມນີ້ພວກເຂົາບໍ່ມີທາງເລືອກ, ຕ້ອງເກັບໄຊຊະນະໃຫ້ໄດ້ພຽງສະຖານດຽວ. ຮູບເກມຄາດວ່າທັງສອງໜ້າຈະເປີດເກມແລກກັນສະໜຸກ, ເພາະເວສແຮມພວກເຂົາຫຼິ້ນໃນບ້ານມັກຈະບໍ່ຄ່ອຍອຸດ. ສ່ວນສະເປີກໍເປີດເກມບຸກໃສ່ຢ່າງແນ່ນອນ, ເພາະພວກເຂົາຕ້ອງການຄະແນນ. ຖ້າເບິ່ງຈາກໂມເມັນຕັມໃນຈຸດນີ້ຍັງຄົງໃຫ້ທີມເຢືອນສະເປີດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ສະເປີຈະບຸກມາເສືອນເອົາຊະນະຟູແລມໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.